ຫາກະວົນເຂົ້າມາພີ້ພີ່ນ້ອງ ຫາກະມາແຕ່ສົ່ງສະການເຮົາກໍໄດ້ເນາະ ຫາກະມາຮອດບ້ານນ້ອງຫົວ ນ້ອງບຸດພີ່ນ້ອງເອີຍ. ໃສ ເພິ່ນຊິມີຫຍັງກິນແລງມື້ນີ້? ພາບມັນກໍຢາກມືດໆແດ່ເດີພີ່ນ້ອງ ເພາະວ່າມັນຄ່ຳແລ້ວມື້ນີ້ເນາະ. ນີ້ ໜຶ້ງເຂົ້າໃຫ້ນ້ອງກັບພໍ່ພີ່ນ້ອງ. ພໍ່ໄປໃສຄືບໍ່ເຫັນ? ນີ້ເນາະ ພໍ່ກໍປ່ວຍພີ່ນ້ອງເອີຍ ເປັນເບົາຫວານຂຶ້ນຕາເນາະ ຂາກໍຫາກະເຊົາວ່າຊັ້ນພີ່ນ້ອງເອີຍເນາະ. ໃສ ມັນຢູ່ແບບໃດ? ເອົາ ມາດຶງໄປເລີຍ ເພາະວ່າຢ້ານຮອບຢູ່ດອກເນາະ ເບິ່ງນີ້ ດຶງໄປໃຫ້ມັນເຄັ່ງໆເດີ. ໂດຍ. ຮຶບ ດຶງໄປ ດຶງໄປ ດຽວຂ້ອຍຊິຈັບຢູ່ນີ້ແຫຼະ. ຮຶບ ໂອ້ຍ ໄດ້ສັດພີ່ນ້ອງເອີຍ ຄືຊິຮອດຢູ່ນີ້ ເພາະວ່າໂຕນີ້ຊິເຮັດປະຕູນີ້. ເອີ້ນຫຍັງພໍ່ນີ້? ເຂົາວ່າເອີ້ນເຂົາເຫັດຈັນ ເຫັດຈັນປາ ຈັນປາ. ໂອ້ ດຽວນີ້ຈັນ. ໂອ້ ມັນເຮັດຄືແຫ້ວນີ້ເນາະ. ເຮັດແນວໃດ? ເບິ່ງ ເບິ່ງກັນເດີ ແລ້ວເຮົາກໍເອົານີ້ ອໍ ແບບຄ້າຍໆ ລ່ວງຄ້າຍໆແຫ້ວເນາະ. ໃສ່ກ້ອນຫີນຢູ່ນີ້ ມັນເຂົ້າຢູ່ນີ້ ມັນມີອັນເຫຍື່ອຢູ່ຫັ້ນບໍ່? ປາມັນເຂົ້າແລ້ວມັນຕອດແລ້ວ ມັນຊິຕຳໂຕນີ້ເນາະ. ໂດຍ. ຕຶກໆໆໆ ໃສ ໂອ້ ໂອ້ ແບບນີ້ບໍ່? ໂດຍ. ອາກາດຄ່ອຍຄ່ຳຍາມແລງ ແສງຕາເວັນກຳລັງຊິລິບຂອບພູເຂົາພີ່ນ້ອງເອີຍເນາະ ສີເຫຼືອງທອງອຳລາມ ທ່າມກາງໝອກໜາວພີ່ນ້ອງເອີຍ ມື້ນີ້ ປາດໂທ້ ນີ້ເນາະ ແມ່ນ້ຳລຳເຊ ທຳມະຊາດ ທຳມະຊາດພີ່ນ້ອງເອີຍເນາະ ຢູ່ກາງຫຸບເຂົາ ປາສະຈາກລົດລາງ ປາສະຈາກສຽງຈັກກົນເນາະ ມີແຕ່ນົກແຕ່ໜູພີ່ນ້ອງເອີຍ ຈີກຈາກ ຈີກຈາກເນາະ. ຕອນແລງໆ ທາງບ່າວຈັນພາພີ່ພານ້ອງມາພີ້ ພີ່ນ້ອງ ມື້ນີ້ກໍໄດ້ເນາະ ບ້ານແກ້ງທອງຄືເກົ່າເດີພີ່ນ້ອງເດີເນາະ. ພີ້ ອໍ ຊາວບ້ານເພິ່ນກຳລັງນັ່ງເຮືອມາແຕ່ວຽກແຕ່ງານເດ້ນີ້ພີ່ນ້ອງເອີຍເນາະ. ໂອ້ ຜູ້ ໄດ້ຫຍັງເດ້ມາກິນແລງແດ່ເນາະ ທາງອັນນັ້ນເພິ່ນ ຜູ້ ມັນຕ້ານນ້ຳຕ້ານລົມຕ້ານອັນນັ້ນພີ່ນ້ອງເອີຍເນາະ ຢ່າງອັນນັ້ນເລີຍ. ອ່ະເນາະ ພົບພໍ້ກັບບ່າວຈັນອີກຄືເກົ່າພີ່ນ້ອງເນາະ ມື້ນີ້ ກະກ່ອນອື່ນກໍຊິເຂົ້າເບິ່ງເຂົ້າຊົມຄລິບນີ້ທາງບ່າວຈັນເດີພີ່ນ້ອງ. ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ເປີດພາບມາພົບພໍ້ກັບບ່າວຈັນກັບພູເຂົາພີ່ນ້ອງເອີຍ ທ່າມກາງແສງຕາເວັນກຳລັງຊິດິບຂອບຟ້າມື້ນີ້ເນາະ. ຄວາມມືດ ຄວາມສະຫວ່າງໄສໄຫວກຳລັງຊິຫາຍໄປເນາະ ຄວາມມືດມິດຊິເຂົ້າມາແທນບາດທີນີ້ພີ່ນ້ອງເອີຍເນາະ. ກະມາຕາມຄຳໝັ້ນສັນຍາກັບນ້ອງບຸດສະບາເຮົາໄວ້ເນາະ ເພາະວ່າບ່າວຈັນບອກວ່າຊິຊື້ແຍງເນາະ ມາຂັງສວນໃຫ້ລາວພີ່ນ້ອງເອີຍ. ມື້ນີ້ກໍບ່າວຈັນຊື້ມາຮຽບຮ້ອຍແລ້ວເນາະ ມາເບິ່ງມາຊົມກັນຕື່ມອີກ ເພິ່ນປູກຜັກໄດ້ຮອດໃສແລ້ວວ່າຊັ້ນຊະເນາະ. ສ່ວນງົບເພີ່ມເຕີມໃນການເຮັດເຮືອນເຮັດຊານຂອງນ້ອງເພິ່ນເນາະ ທາງບ່າວຈັນກະຍັງບໍ່ມີເດີພີ່ນ້ອງເນາະ. ກະຖ້າບໍ່ມີແບບນີ້ ຖ້າບໍ່ມີຍອດຂັບເຄື່ອນແບບນີ້ ກະອາດຈະໄດ້ຊື້ແນວອື່ນໃຫ້ນ້ອງເພິ່ນ ບໍ່ວ່າຊິເປັນເສື່ອໝອນສາດມຸ້ງເນາະ ເຂົ້າຂອງກິນ ນັ້ນແຫຼະ ວ່າຊັ້ນຊະ. ກະວັດດວງກັນເບິ່ງເນາະ. ຈັ່ງໃດກໍຂອບມຸກຂອບໃຈເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ທີ່ຕິດຕາມເບິ່ງຊົມ. ມື້ອື່ນເນາະ ທາງບ່າວຈັນກໍຊິໄດ້ຫວນຄືນກັບບ້ານແລ້ວພີ່ນ້ອງເອີຍເນາະ. ເບິດເວລາ ລອບນີ້ ລອບໜ້າລອບໃນພຸ້ນແຫຼະ ຊິຂຶ້ນມາຫາໃໝ່ເນາະ. ລອບນີ້ກະຂຶ້ນມາດົນເຕີບພີ່ນ້ອງເອີຍ ອາທິດໜຶ່ງເນາະ ອາທິດກວ່າໆເລີຍ ຂຶ້ນມາລອບນີ້ເນາະ. ບໍ່ເຄີຍມາເຫິງປານນີ້ຈັກເທື່ອ. ມື້ນີ້ກໍຖືວ່າຂຶ້ນມາດົນສົມຄວນເນາະ. ຂຶ້ນກັບເມືອພຸ້ນແຫຼະພີ່ນ້ອງ ກັບເມືອໄປຢ້ຽມພໍ່ແຂກເນາະ ກັບໄປເບິ່ງພໍ່ກ່ອນພີ່ນ້ອງເອີຍ. ອາການຂອງເພິ່ນເປັນແນວໃດແລ້ວ ເອົາຮາກໄມ້ຮາກຕອກລົງໄປຝາກເພິ່ນອີກກ່ອນເນາະ. ເອົານີ້ແຫຼະ ເງິນຄຳແຫຼະໄປປະໄວ້ໃຫ້ລາວພໍໄດ້ຊື້ກິນພີ່ນ້ອງເອີຍເນາະ. ຈັ່ງໃດກໍຕິດຕາມ ຂອບພະຄຸນຫຼາຍໆເນາະ. ໄປ ມື້ນີ້ເຂົ້າໄປເບິ່ງໄປຊົມພຸ້ນແຫຼະ ນ້ອງບຸດສະບາເພິ່ນເຮັດໄປສັງຢູ່ເດ້ ຕອນແລງໆແບບນີ້ເນາະ ພີ່ນ້ອງເນາະ. ໄປ ໄປເບິ່ງໄປຊົມກັບບ່າວຈັນກັນເລີຍ. ໂທ້ ໂອ້ ທາງນັ້ນເພິ່ນກະກຳລັງອາບນ້ຳຢູ່ເດ້ພີ່ນ້ອງເອີຍເນາະ. ນີ້ ເດັກນ້ອຍກຳລັງພາກັນອາບນ້ຳກັນຢູ່ທາງນັ້ນ. ໂທ້ ເນາະ ງາມພີ່ນ້ອງເອີຍ ບັນອາກາດເນາະ. ໂທ້ ອາບນ້ຳບໍ່ຍາຍ? ໂອ້ຍ ບໍ່ໜາວບໍ່? ອາບນ້ຳເອີຍ. ອາບນ້ຳກັບຫຼານບໍ່ ກັບລູກບໍ່? ຫຼານ. ເອີຍ ສຸດ ໂອ້ຍ ລູກນ້ອຍຊ່ຳນີ້ເຖົ້າແລ້ວ ລູກຫຼານ ເນາະ ມັນສັ່ນກິງລິງຊ່ຳເນາະ. ໂອ້ ຢ້ານເລີຍ ຢ້ານ ຄ່ອຍເດີ ຢ້ານກິ້ງລົງພຸ້ນໄດ໋. ອາບຢູ່ນີ້ພີ່ນ້ອງເອີຍ ຊາວບ້ານແຕ່ລະຄູ່ແຕ່ລະຄົນເນາະ ພາກັນອາບຢູ່ນີ້. ໂອ້ຍ ອ້າວ ເພິ່ນຊິຂ້າມມາໄດ້ບໍ່ຊັ້ນ ນັ້ນນະແມ່? ເວລາເພິ່ນມາແຕ່ພຸ້ນນະ ເພິ່ນຊິຂ້າມມາແນວໃດມາພີ້? ຂ້າມທາງເຮືອນີ້ແຫຼະ. ໂອ້ ເອົາເຮືອໄປເອົາບໍ່? ນີ້ເພິ່ນນັ່ງຖ້າຢູ່ພີ່ນ້ອງເອີຍເນາະ. ຕ້ອງໃຊ້ເຮືອຂ້າມເນາະ. ຄັນບໍ່ຊັ້ນແມ່ນມາບໍ່ໄດ້ເລີຍພີ່ນ້ອງເອີຍ. ໄປເນາະ ພາກັນຕະລຸຍຂຶ້ນມາທາງພີ້ກ່ອນ ບາດທີນີ້ພີ່ນ້ອງເອີຍ. ໂອ້ຍ ໃສ ເບິ່ງກ່ອນເນາະ ນ້ອງອອຍ ອີຫຼ້າ. ແມ່ນບໍ່? ແມ່ນແລ້ວເນາະ. ສະບາຍດີ. ເປັນຈັ່ງໃດຜົມໂຕເນາະ ງາມຂຶ້ນກວ່າເກົ່າຢູ່. ກຳລັງເຮັດຫຍັງອັນນີ້ ເຮັດຫຍັງ? ເຕັມຮູບ. ເອີເນາະ ອັນເອື້ອຍເຈົ້າຢູ່ເຮືອນບໍ່ລູກ? ໄປເມືອເຮືອນພຸ້ນໄປ ໄປ ລະບ່າວມີແນວມາໃຫ້ໄປເນາະ. ເອີຍ ອາບນ້ຳແລ້ວບໍ່? ອາບແລ້ວມື້ນີ້ ອາບນ້ຳແລ້ວ. ໂດຍ ອາບນ້ຳແລ້ວ ໂດຍ ເດີ ເພິ່ນ ເວລາອັນຜູ້ໃດຖາມເດີ ຍິນບໍ່? ໄປ ຜູ້ຍ່າງມາເຮືອນໄປ. ເອື້ອຍເຈົ້າຢູ່ຢູ່ບໍ່? ໜຶ້ງເຂົ້າແລ້ວບໍ່ມື້ນີ້? ຮະ? ເອື້ອຍໜຶ້ງເຂົ້າແລ້ວ. ເອີຍ ພີ່ນ້ອງ ທາງນ້ອງບຸດເພິ່ນເຮັດໄປສັງກັນຢູ່ເດ້ເນາະມື້ນີ້. ຢູ່ເຮືອນຢູ່ບໍ່? ເພິ່ນເຮັດກິນອີ່ຫຍັງເນາະ ນ້ອງບຸດສະບາເຮົາເນາະ. ກຳລັງເຮັດກິນຢູ່ເດ້. ຮຶບ ໂອ້ ບັນໄດບັນດ່າງລາວກໍໄດ້ພີ່ນ້ອງເອີຍເນາະ. ຮຶບ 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 ໂອ້ ໂອ້ ໃຊ່ ເຮັດຫຍັງເນາະ? ສະບາຍດີເນາະ. ເອົ້າ ເຮັດຫຍັງຢູ່? ກຳລັງໜຶ້ງເຂົ້າ. ໜຶ້ງເຂົ້າເປົ່າໄຟຢູ່ບາດນີ້ພີ່ນ້ອງເອີຍ. ເອົາມາເບິ່ງກ່ອນ ເບິ່ງເພິ່ນສາວໜຶ້ງເຂົ້າກ່ອນພີ່ນ້ອງເອີຍ ນ້ອງບຸດເນາະ. ໂອ້ຍ ຄືໜຶ້ງຄ່ຳແທ້ມື້ນີ້. ຫາກັນແລ້ວເຮັດ ຫາກັນແລ້ວອັນເຮັດສວນ. ໂດຍ. ເພິ່ນເອົາຂີ້ງົວຂີ້ຄວາຍໃສ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ອາບນ້ຳຮຽບຮ້ອຍມື້ນີ້ເນາະ. ໂດຍ. ຫາກະວົນເຂົ້າມາພີ້ພີ່ນ້ອງ ຫາກະມາແຕ່ສົ່ງສະການເຮົາກໍໄດ້ເນາະ. ຫາກະມາຮອດບ້ານນ້ອງຫົວ ນ້ອງບຸດພີ່ນ້ອງເອີຍ. ໃສ ເພິ່ນຊິມີຫຍັງກິນແລງມື້ນີ້? ພາບມັນກໍຢາກມືດໆແດ່ເດີພີ່ນ້ອງ ເພາະວ່າມັນຄ່ຳແລ້ວມື້ນີ້ເນາະ. ນີ້ ໜຶ້ງເຂົ້າໃຫ້ນ້ອງກັບພໍ່ ພີ່ນ້ອງ. ພໍ່ໄປໃສຄືບໍ່ເຫັນ? ນີ້ເນາະ ພໍ່ກໍປ່ວຍພີ່ນ້ອງເອີຍ ເປັນເບົາຫວານຂຶ້ນຕາເນາະ ຂາກໍຫາກະເຊົາວ່າຊັ້ນພີ່ນ້ອງເອີຍ. ແຕ່ກ່ອນນັ້ນ ໂອ້ຍ ເປື່ອຍວ່າຊັ້ນເນາະ ລາວວ່າ. ອ້າວ ພໍກິນຢູ່ບໍ່ຊ່ຳນີ້ໜຶ້ງ? ໂດຍ. ກິນບໍ່ຫຼາຍກໍຢ່າຕອນນອນເນາະ. ເອົາ ປຶບ ລົງຫັ້ນ. ເດ້ ພໍ່ເພິ່ນມາແລ້ວ. ກຸດກຳລັງໜຶ້ງເຂົ້າພີ່ນ້ອງເອີຍ ມື້ນີ້ເນາະ ອາກາດໜາວໆ ຕອນຄ່ຳໆເນາະ ເຂົ້າມາຢ້ຽມມາຢາມນ້ອງເພິ່ນ. ບ່າວຈັນຊື້ແຍງມາໃຫ້ ດຽວຊິພານ້ອງເພິ່ນລົງໄປກາງເບິ່ງ ມັນຊິຫຸ້ມຫໍ່ຢູ່ບໍ່ພີ່ນ້ອງເອີຍເນາະ. ມືດແລ້ວເຮືອນລາວ ບໍ່ມີໄຟບໍ່ລູກ? ບໍ່ມີບໍ່ໄຟໃຊ້ເວລານັ້ນ? ບໍ່ມີ ບໍ່ມີ. ເຮັດຂອງກິນກາງຄືນມັນກໍບໍ່ເຫັນຮຸ່ງແລ້ວນີ້ເນາະ. ອ້າຍ ບໍ່ພໍ່ ກາງຄືນມາບໍ່ມີໄຟໃຕ້ບໍ່? ເຮັດຈັ່ງໃດຢູ່ຊັ້ນ ນອນແບບມືດໆນີ້ບໍ່? ນອນມືດນີ້ແຫຼະ. ພີ່ນ້ອງເອີຍເນາະ ຊື້ອັນນັ້ນມາສະໃຫ້ນ້ອງເພິ່ນແລ້ວບໍ່? ສະ. ພີ່ນ້ອງເອີຍເນາະ ກ້ຽງງາມຂຶ້ນເດ້ເນາະ. ສະຄູ່ມື້ຄູ່ມື້ມັນກໍຫາຍໄປເອງມັນນະລູກເດີເນາະ. ດຽວມັນກໍຫາຍ ມັນກໍເຊົາເອງມັນດອກເນາະ. ບໍ່ຕັດກໍຢ່າເນາະ. ບໍ່ຄ່ອຍເວົ້າເນາະຜູ້ນີ້ພີ່ນ້ອງເອີຍ. ໄປສະລູກ ໄປລົງມາ ອ້າຍເອົາອັນນີ້ມາໃຫ້ນີ້. ດຽວອີ່ຫຼ້າອອຍລົງມາເອົາອັນນີ້ກິນເດີ. ລາວວ່າຊື້ອັນ ຊື້ ບໍ່ຊື້ອັນຄືເກົ່າພີ່ນ້ອງ ຊື້ໝີ່ ຫາໝີ່ຄືເກົ່າ. ໂອ້ຍ ໜາວ. ຂີ່ລົດອາຈານມາເນາະ ອາຈານລາວ. ອ້າວເນາະ ໜາວບໍ່? ອາບນ້ຳເຊຄືເກົ່າເນາະ. ໂດຍ. ພີ່ນ້ອງເອີຍ ເອົາ ມື້ນີ້ອ້າຍຊື້ອາຫານເກົາຫຼີຄືເກົ່າເດີ ມາໃຫ້ເດີ. ເອົາໄວ້ກິນພີ່ນ້ອງເອີຍ ສູ່ນ້ອງກິນ ກັບອັນນີ້ ມື້ນີ້ ໂດຍ ຊື້ມາໃຫ້ເນາະ. ກາງເບິ່ງຢູ່ຫັ້ນເນາະ ເອົາພາກັນ ເອົາພາດຶງເບິ່ງຢູ່ນ້ອງ ມາດຶງເບິ່ງນຳກັນວ່າມັນຊິພໍບໍ່. ຖ້າບໍ່ພໍດຽວຊິຊື້ມາອີກມື້ອື່ນ ເພາະວ່າມື້ອື່ນນີ້ອ້າຍຊິກັບບ້ານກ່ອນ ໂດຍ ເນາະ. ໂດຍ. ຂໍໂຕເມືອປ້າກ່ອນລອບນີ້ພີ່ນ້ອງເອີຍ ລອບໜ້າລອບໃນຜູ້ໃດຊິຂຶ້ນມາຫາໃໝ່ເດີ. ທາງລຸງເຮີມມາຫາບໍ່ມື້ນີ້? ໂດຍ. ເພິ່ນມາມີຂ່າວດີມາແຈ້ງອີກບໍ່? ບໍ່. ຍັງຍອດສ່ຳເກົ່າຢູ່ເນາະ. ໂດຍ. ເອົາໃຈຊ່ວຍ ເອົາໃຈຊ່ວຍຊະພີ່ນ້ອງເອີຍ ລຸ້ນຊ່ອຍນ້ອງເພິ່ນເນາະ. ຊິມີບຸນວາສະໜາ ມີເຮືອນໃໝ່ງາມຄືໝູ່ຢູ່ບໍ່ເນາະ ເນາະ. ງາມຢູ່ເຮືອນນ້ອງ ອັນນ້ອງຫົວ? ງາມ ເນາະ. ໂດຍ. ຢາກໄດ້ແບບນັ້ນບໍ່? ຢາກ. ເວົ້າເລື່ອງຢາກໄດ້ກໍຢາກໄດ້ຢູ່ແລ້ວເນາະນ້ອງເນາະ. ໂດຍ. ແຕ່ເຮັດແນວໃດຊະພີ່ນ້ອງເອີຍ ນ້ອງເພິ່ນກໍບໍ່ມີສະຕິປັນຍາທີ່ຈະເຮັດເຮືອນໃຫ້ມັນງາມໄດ້ນະ ລຳພັງນ້ອງເພິ່ນກໍໄດ້ ຫາວຽກຫາງານກໍຍາກຄືຄູ່ມື້ນີ້ເນາະ. ໂອ້ຍ ເອົາ ລະວ່າອັນຕິດໄມໃສ່ເຈົ້າແດ່ເນາະ ຟັງສຽງແດ່ພີ່ນ້ອງເອີຍ ເພາະວ່າສຽງເພິ່ນບໍ່ຄ່ອຍດັງປານໃດ. ໂອ້ຍ ສຽງຈັກແຊວໆເນາະ ເພິ່ນມາແຕ່ນັ້ນເນາະ. ໂດຍ. ມາແຕ່ຝັ່ງນັ້ນບໍ່ສ່ວນຫຼາຍ? ໂດຍ. ໄຮ່ເຈົ້າກໍຢູ່ຝັ່ງນັ້ນບໍ່ແຕ່ເກົ່າ? ໂດຍ. ເວລາພໍ່ໄປຫາຢູ່ຫາກິນກໍໄປຝັ່ງນັ້ນບໍ່? ແລ້ວເຮົາເຮັດນີ້ໄດ້ຈັ່ງຂ້າມມາໄດ້ບາດນີ້? ເອົາເຮືອຂ້າມ. ເອົາ ແບບເຮືອນີ້ເຮົາກໍຕ້ອງໄດ້ຈ້າງເພິ່ນບໍ່? ໂດຍ. ຫຼືວ່າແນວໃດ? ຈ້າງ. ຕ້ອງຈ້າງ. ໂດຍ ບາງເທື່ອກໍຂີ່ເອົາ. ອໍ ຂໍ ເວລາຂີ່ນຳລາວ. ເວລາຖືກປະສົບກັບເພິ່ນ ຊ່ວງເພິ່ນໄປກໍເຮົາຂໍນຳເພິ່ນມາຊີ້ເນາະ. ໂດຍ. ເພາະວ່າເຮືອນອັນແຖວບ້ານນ້ອງເພິ່ນນີ້ ມັນຊິຢູ່ພາກທາງນີ້ ຊິບໍ່ມີການປູກຝັງຫຍັງເລີຍພີ່ນ້ອງເອີຍ. ແຕ່ວ່າສ່ວນຜົນລະປູກອີ່ຫຍັງນີ້ໄປທາງນັ້ນ. ທາງນັ້ນກໍມີບໍ່ບ້ານຄົນ? ບໍ່ມີ. ບໍ່ມີບໍ່? ໂດຍ. ໂອ້ ໂອ້ຍ ຊະເນາະພີ່ນ້ອງ ລຳບາກແທ້ຊະ. ສ່ວນຫຼາຍນີ້ຊິເປັນໄຮ່ເປັນສວນຢູ່ພຸ້ນເນາະ. ໂດຍ. ເອົ້າ ບໍ່ເວົ້າຫຼາຍຢາຍຫ່າງກ່ອນ ເຮົາມາເບິ່ງໂຕນີ້ຢູ່ ຊິເຖິງຢູ່ບໍ່ເນາະ ແກ້ເບິ່ງຢູ່ເນາະ. ດຽວລະວ່າຊິຈັບຊ່ອຍ ແລ້ວກໍຈະໃຫ້ເຈົ້າອັນວົນໆໆໄປຮອດພຸ້ນ ມັນຊິຮອດບໍ່ເນາະ. 2 ກິໂລນີ້ເນາະ ໃສມັນຢູ່ແບບໃດ? ເອົາ ມາດຶງໄປເລີຍ ເພາະວ່າຢ້ານ ຮອບຢູ່ດອກເນາະ ເບິ່ງນີ້ ດຶງໄປໃຫ້ມັນເຄັ່ງໆເດີ. ໂດຍ. ຮຶບ ດຶງໄປ ດຶງໄປ ດຽວຂ້ອຍຊິຈັບຢູ່ນີ້ແຫຼະ ຮຶບ ໂອ້ຍ ໄດ້ສັດພີ່ນ້ອງເອີຍ ຄືຊິຮອດຢູ່ນີ້ ເພາະວ່າໂຕນີ້ຊິເຮັດປະຕູນີ້. ເອີ ຮອດເນາະ. ໂດຍ. ໂອ້ ເຫຼືອອີກພີ່ນ້ອງເອີຍ ເພາະວ່າລາວເຮັດນ້ອຍ ລາວບໍ່ໄດ້ເຮັດໃຫຍ່. ເອີ ຫາຫຍັງໄດ້ມັດບາດນີ້ ເຫຼັກຕະປູບໍ່ມາຕອກເນາະ. ເອີ ປະຕູ ເອົາຕະປູມາຕອກກໍໄດ້ເດີ. ໂດຍ. ເນາະ ຊື້ມາໃຫ້ນ້ອງເພິ່ນ ພໍໄດ້ອັນຂັງໄກ່ ບໍ່ຊັ້ນນີ້ເປັດເຂົ້າກິນເບິດເນາະ. ລອງເບິ່ງນີ້ ເອີ ແລ້ວເຈົ້າແທກເອົາແບບຊີ້ແຫຼະ ເຈົ້າມາຕັດມາແລ້ວ ມື້ອື່ນຈັ່ງເຮັດກໍໄດ້ເນາະນ້ອງເນາະ ມັນຄ່ຳແລ້ວເນາະ. ແມ່ນບໍ່? ໂດຍ. ເອີ ດຽວຈັ່ງມາດຶງເບິ່ງອີກມື້ອື່ນ ນີ້ ໃຫ້ເຈົ້າອັນຫາຕອກບໍ່ ເອົາຕອກມັດເອົາກໍໄດ້ເນາະ. ໂດຍ. ຕອກມັດເອົາກໍໄດ້ ນີ້ ມັນກໍຊິຂັງໄກ່ໄດ້ຢູ່ບໍ່ຊ່ຳນີ້? ໄດ້. ໄດ້ຢູ່ບໍ່? ໂດຍ. ເນາະ ມັນກໍສູງຢູ່ເດ້ເນາະ ນີ້ເນາະ. ໂດຍ. ຖ້າວ່າ ລອງເບິ່ງກ່ອນພີ່ນ້ອງ ໃຫ້ເບິ່ງຄ່າວໆກ່ອນ. ນີ້ ເຮົາກໍບໍ່ໃຫ້ສູງຂະໜາດນີ້ເນາະ ມັນສູງຂະໜາດນີ້ມັນກໍຊິບິດທັງລຸ່ມ. ນີ້ ໄດ້ແລ້ວ ນີ້ ເອົາລອງເບິ່ງ ເອີ ຄືຊິໄດ້ກິນຢູ່ບາດນີ້ເນາະ. ເອີ ງາມຢູ່ພີ່ນ້ອງເອີຍ ຫາຕອກເດີ. ໂດຍ. ມາມັດເນາະ ມັນຈັ່ງຊິໄດ້. ຊຸມເຈົ້າເອີ້ນຫຍັງອັນນີ້ ເອີ້ນຫຍັງ? ແຍງ. ແຍງຄືກັນ. ໂດຍ. ແຍງຄືກັນ. ນຶກວ່າພາສາຊຸມເຈົ້າອັນແຕກຕ່າງກັບຊຸມອ້າຍນະ. ອ້າຍກໍເອີ້ນແຍງຄືກັນ ທາງອ້າຍກໍໄດ້. ໂດຍ. ທາງເຈົ້າກໍເອີ້ນແຍງຄືກັນເນາະ. ໂດຍ. ເອີ ໄກ່ນີ້ອີ່ຫຍັງເກາະ? ລວຍ. ລວຍເນາະຍາຍ. ໄກ່ເອີ້ນຫຍັງຍາຍ? ໄກ່ ໄກ່ເພິ່ນເອີ້ນແນວໃດກໍໄກ່? ຈ້ວຍ ແມ່ນບໍ່? ອອກສຽງຖືກຢູ່ບໍ່ພີ່ນ້ອງເນາະ? ເພິ່ນຊິປູກຫຍັງແດ່ນີ້ເນາະ ເບິ່ງຢູ່. ປູກໝາກແຕງ ແລ້ວກະຜັກຫອມ ແລ້ວກະຜັກກາດ ຜັກຫອມແດງ. ອັນນີ້ຊິແມ່ນສາມຄູ່ນີ້ຊິໝາກແຕງ ອັນນີ້ເນາະ. ໂດຍ. ໂຕນີ້ຊິແມ່ນຜັກກາດ ຜັກຫອມ ຜັກບົ່ວເນາະ. ໂດຍ. ຍັງບໍ່ໄດ້ຊື້ໃນມັນມາໃຫ້ຊ້ຳ ຊື້ແຕ່ແຍງມາໃຫ້ເດີມື້ນີ້. ໂດຍ ລຸງເຮີມຊື້ມາແລ້ວ. ອໍ ລຸງເຮີມຊື້ມາແລ້ວ. ໂດຍ. ມື້ອື່ນເລີ່ມປູກໂລດຊະເດີ. ໂດຍ. ເນາະ ມັນຈັ່ງທັນໝູ່. ຫາບເອົາຢູ່ຫ້ວຍພຸ້ນແຫຼະ ຈັກສອງຫາບກະສາມຫາບກະຄືຊິພໍຢູ່ເນາະ ຫົດເນາະ. ໂດຍ. ເຂົ້າໃຈນ້ອງເພິ່ນແລ້ວພີ່ນ້ອງ ທີ່ນ້ອງເພິ່ນບໍ່ປູກຫຼາຍນີ້ຄືຂີ້ງໍ້ຫາບນ້ຳເນາະ. ໂດຍ. ເອີ ລາວວ່າຈັ່ງໃດເກາະ ຫານໂຕນີ້ອອກບໍ່ລາວວ່າ? ໂດຍ. ມັນງຳເນາະ. ໂດຍ. ເປື່ອຍບໍ່ແບະນີ້ ແມ່ນບໍ່? ໂດຍ. ເອີ ເນາະ ໝາກລຳໄຍນີ້ກະມັນໄດ້ກິນຢູ່ບໍ່ ຍາມມັນອອກ? ໄດ້ກິນ. ເພາະມັນງຳຕົ້ນອັນນັ້ນເນາະ. ໂດຍ. ມັນງຳກັນສ່ວນຫຼາຍ. ໂອ້ຍ ໜາວເນາະ ສະແງດເນາະ ສະແງດລຶ. ຍາຍເພິ່ນກໍໜາວເນາະ. ອຸ້ຍ ໜາວເຍືອກໆແລ້ວແບບນີ້ເນາະ. ນີ້ແຫຼະ ອ້າຍຊື້ອັນນີ້ມາໃຫ້ ມື້ນີ້ກໍໄດ້ ບໍ່ມີຫຍັງຫຼາຍເນາະ ມີແຕ່ມື້ອື່ນພຸ້ນແຫຼະຊິແວະເຂົ້າມາຫາໃໝ່. ໂດຍ. ເນາະ ເຫັນວ່າມື້ນີ້ລົດເຈາະນ້ຳເພິ່ນຊິມາຕອນຄ່ຳນີ້ແຫຼະ ເພິ່ນຊິມາຈອດໄວ້ຢູ່ເຮືອນນ້ອງຫົວເນາະ. ຖ້າບໍ່ຄາດເຄື່ອນອີກເດ້ພີ່ນ້ອງ ມື້ນັ້ນມື້ນີ້ຢູ່ ໂອ້ຍ ເນາະ ຈົນເມື່ອຍລໍແຫຼະ ຜູ້ເບິ່ງຜູ້ຊົມກໍຈົນນັ້ນແຫຼະເນາະ. ໂດຍ. ເອີ ນ້ຳຊ່າງຍາກອີ່ຫຼີພີ່ນ້ອງ ເຈາະນ້ຳບ້ານເຈົ້າຄືຍາກແທ້ເນາະ. ເອີ ຈັ່ງໃດລະບາດນີ້? ເອົ້າ ມີແຕ່ວ່າມື້ນີ້ທາງອ້າຍຊິຂໍໂຕເມືອຫາຫຼັບຫານອນກ່ອນ ມື້ອື່ນຊິແວະມາຫາໃໝ່. ໂດຍ. ປູກໂລດເດີ ບໍ່ຕ້ອງຖ້າເດີ. ໂດຍ. ເອີ ປູກແຕ່ເຊົ້າຕື່ນມາ ເຈົ້າປູກ ເຈົ້າຫົດໄວ້ ແລ້ວກໍເອົາຜູກໃຫ້ມັນແຂງ ເອົາມັນເຄັ່ງ ມັນຫຍັງດຶງຂຶ້ນໃຫ້ມັນຄັກໆ ແລ້ວເອົາຂີ້ດິນຖົມທັງລຸ່ມມັນ ບໍ່ໃຫ້ມັນ ອັນນ່າ ໄກ່ ບໍ່ໃຫ້ເປັດຫຼຸດເຂົ້າໄດ້ເດີ. ໂດຍ. ເນາະ ໃຫ້ໄດ້ກິນນຳເດີ. ໂດຍ. ມາຮອບໜ້າຊິມາຂໍເອົາເນາະ ຊິມາຂໍເອົາຜັກເນາະ. ຜັກນີ້ເອີ້ນນີ້ໃດບ້ານເຈົ້າ? ບັດ. ຮະ? ບັດ. ຜັກນີ້ເອີ້ນບັດ. ໂດຍ. ຜັກບັດເນາະ. ໝາກແຕງເດ້? ໄກລະ ໄກເລີຍ. ໝາກແຕງນີ້ເອີ້ນຈັ່ງໃດນະ? ໄກລະ ແລ່ນ ແລ້ວກັນພີ່ນ້ອງເອີຍ ບໍ່ໄດ້ດອກຂ້ອຍເນາະ. ສຽງບໍ່ໄດ້ພີ່ນ້ອງເອີຍ. ຜັກບົວ ບັດ ບັດຫຍັງ? ຜັກບົວ ຜັກຫອມ. ຮະ? ຜັກຫອມ ຜັກບົວ ບັດ ຜັກຫອມເດ້? ຜັກຫອມຄືກັນ. ໂອ້ຍເນາະ ເອົາ ພີ່ນ້ອງເອີຍ ຟັງເບິ່ງມື້ອື່ນເນາະ ເຈົ້າປູກອີ່ຫຍັງນີ້ແລ້ວນະ ອັນໄປເບິ່ງອັນເພິ່ນເຈາະນ້ຳນຳເຮືອນນ້ອງຫົວຄືນຳກັນເດີ. ໂດຍ. ໄປເຮັດຢູ່ເຮັດກິນຊ່ອຍທາງນ້ອງຫົວອີກພີ່ນ້ອງເອີຍເນາະ. ເພິ່ນຊິມາເຈາະນ້ຳເບິດມື້ແລ້ວມື້ອື່ນພີ່ນ້ອງເນາະ. ກະຫຼັງຈາກມອບງານມອບຫຍັງໃຫ້ຮຽບຮ້ອຍແລ້ວ ທາງພວກອ້າຍກໍຊິໄດ້ກັບເນາະມື້ອື່ນ. ໂດຍ. ອັນກ່ອນຊິກັບນີ້ ທາງບ່າວຈັນຢາກເບິ່ງອັນນີ້ແມ່ນຫຍັງເກາະ? ຈັນ. ເອີ ມັນຄືຫຍັງຫັ້ນນະ? ເຂົາໃສ່ປາ. ມາເບິ່ງ ມາເບິ່ງຢູ່ ເບິ່ງຢູ່ເນາະ. ຂໍເບິ່ງແດ່ພີ່ນ້ອງເອີຍ ເພາະວ່າດຽວເບິ່ງແລ້ວມັນຄືສະດຸດຕາແບບໜຶ່ງເນາະ ຢູ່ຕາລ່າງລາວເນາະ. ບໍ່ພໍ່ ເພິ່ນເອີ້ນຫຍັງພໍ່ອັນນີ້? ຈັນ. ຮະ? ຈັນ ຈັນ. ຊື່ຂ້ອຍນີ້ບໍ່? ເຂົາເອີ້ນວ່າຈັນ ເຂົາຢາກອັນນັ້ນ. ໃສ່ ອອກມາເບິ່ງຢູ່ເນາະ ອອກມາເບິ່ງຢູ່. ເບິ່ງຫັ້ນເນາະ ເອົາມາໃຫ້ພໍ່ເຈົ້າເບິ່ງນຳນີ້ເນາະ. ໃສ່ເບິ່ງຫັ້ນ ຍໍຂຶ້ນເບິ່ງຢູ່. ຮຶບ ເພິ່ນເອີ້ນຫຍັງພໍ່ນີ້? ເຂົາວ່າເອີ້ນເຂົາເຮັດຈັນ ເຮັດຈັນປາ. ຈັນປາ. ໂອ້ ໂອ້ ມັນເຮັດຄືແຮ້ວນີ້ເນາະ. ເຮັດແນວໃດ? ເບິ່ງ ເບິ່ງກັນເດີ. ແລ້ວເຮົາກໍເອົານີ້ ອໍ ແບບຄ້າຍໆ ລ່ວງຄ້າຍໆແຮ້ວເນາະ. ໃສ່ກ້ອນຫີນຢູ່ນີ້ ມັນເຂົ້າຢູ່ນີ້. ມັນມີອັນເຫຍື່ອຢູ່ຫັ້ນບໍ່? ມີຊາຍ. ອໍ ມັນຢາກໄຂ່ແລ້ວ ມັນເຂົ້າແລ້ວ ມັນຕຳຊາຍແລ້ວ ມັນຕຳແລ້ວ ມັນ ໂຕນີ້ດັນປຶບລົງ. ປຶບລົງ. ໂອ້ ເບິ່ງເນາະ ຊິໃຫ້ນ້ອງ ອັນນີ້ເພິ່ນເຮັດລອງເບິ່ງກ່ອນ. ເບິ່ງຢູ່ຫັ້ນນ້ອງເນາະ ເຮັດນີ້ໄດ້ອັນນີ້ ສົມມຸດວ່າປາເນາະ ປາມັນເຂົ້າເນາະ. ໂດຍ. ປາມັນເຂົ້າແລ້ວ ມັນຕອດແລ້ວ ມັນຊິຕຳໂຕນີ້ເນາະ. ໂດຍ. ຕຶກໆໆ ໃສ່ ໂອ້ ໂອ້ ແບບນີ້ບໍ່? ໂດຍ. ແລ້ວກໍຢູ່ນີ້ປາບັດນີ້ເນາະ. ເພິ່ນກໍຊ່າງຫາເນາະ ພໍ່ ທາງພໍ່ຂອງອັນນ້ອງບຸດເພິ່ນກໍໄດ້ ພີ່ນ້ອງເອີຍເນາະ ຊ່າງເຮັດ ແລ້ວກໍໄດ້ຢູ່ບໍ່ພໍ່ ໄປໃສ່ແຕ່ເກົ່າໄດ້ບໍ່? ພໍໄດ້ກິນຢູ່ເນາະ. ປາຄໍ່. ເອີ້ນຈັນ ຫ້ວຍ ຂ້ອຍເອີ້ນບໍ່ຊື່ ເອີ້ນຊື່ຂ້ອຍບໍ່ໄດ້ກິນເນາະ. ເອີ້ນຈັນໃສ່ປາເນາະພໍ່ເນາະ. ເອົາເປັນຂອງຫາກິນແບບຊາວບ້ານ. ຢາກຊານ ຊານກໍໄດ້ ເອົາຕອກຊານກໍໄດ້. ອັນນີ້ສະບາຍ ມັນ ເອົາກະຕຸກຄົນເນາະ ເອົາກະຕຸກອັນຢາ ກະຕຸກອັນນີ້ນີ້. ເອົາ ຖືວ່າຄືຄັກອັນນີ້ພີ່ນ້ອງເອີຍເນາະ ເຫັນສະດຸດຕາ ເອົາໄວ້ຂອງເພິ່ນເນາະ ຢ່າມັນເຫ່ຍເນາະ. ບໍ່ໄດ້ໃຫ້ພໍ່ເພິ່ນພາໄປໃສ່ເບິ່ງຈັກເທື່ອ. ເດືອນ 5 ພຸ້ນເດ້. ໂອ້ ເດືອນ 5 ຊິໃສ່ໄດ້. ດຽວນີ້ນ້ຳມັນໄຫຼແລ້ວບໍ່ໄດ້ເນາະ. ຂຸດ ມັນຂຸດ. ຂຸດ ປ້ອນໃສ່ເລີຍ. ມີປາກມັນອອກນ້ຳເຊນ ມັນເຂົ້າ ຍາມມັນໄຂ່. ຍາມມັນເຂົ້າຫາໝ່ອງຊົນໝ່ອງເຊົາພຸ້ນເນາະ. ມີໄຂ່ ອອກໄຂ່ມັນ. ໃສ່ຍາມນີ້ບໍ່ໄດ້ບໍ່? ບໍ່ໄດ້ແລ້ວ. ຍາມນີ້ມັນໄປຍາມນີ້ເນາະ. ນ້ຳເອົາໄປມັນ. ເນາະ ໂອ້ ຄັກພີ່ນ້ອງເອີຍ. ພຸ້ນແຫຼະ ເດືອນ 4 ເດືອນ 5 ກໍມີໂອກາດໄດ້ມາ ດຽວຊິໃຫ້ພໍ່ເພິ່ນພາໄປໃສ່ເນາະ. ເດືອນໜຶ່ງສອງສາມໂຕເດ້. ອັນເທື່ອດຽວນີ້ ອັນເທື່ອ ກາງເວັນກໍຖືກ. ຄັກແຫຼະ ອາຈານ ພີ່ນ້ອງເອີຍເນາະ. ນ້ອງເຄີຍໄປໃສ່ບໍ່? ເຈົ້າເຄີຍໃສ່ບໍ່? ບໍ່ເຄີຍ. ເຈົ້າເຄີຍໃສ່ຫຍັງແດ່? ແຮ້ວໜູເຄີຍໃສ່ບໍ່? ບໍ່ເຄີຍ ເຄີຍແຕ່ໃສ່ມອງ. ເຄີຍແຕ່ໃສ່ມອງ. ໂດຍ. ໂອ້ຍ ພີ່ນ້ອງເອີຍ ໃສ່ໃຈໄດ້ແຄ່ມອງ ໃສ່ມອງໄດ້ປາເນາະ. ເອົາ ມາຫຼິ້ນມາແອ່ນນຳສ່ຳນີ້ກ່ອນພໍ່ມື້ນີ້. ຊິເມືອປະກ່ອນເດີ. ເມືອຫານອນກ່ອນ ມື້ອື່ນຊິມາໃໝ່ເດີເນາະ. ມື້ອື່ນໃຫ້ກ້ຽງແບບຊີ້ອີກເດີ ຜົມເດີເນາະ. ຜູ້ງາມເດ້ເນາະ. ຈັກປີແລ້ວນີ້? 8 ປີ. ຮອດບໍ່ 8? ປີບໍ່ເຮີ້ຍ? ບໍ່ຮອດນະ ແປດເພາະ ໄດ້ 6 ປີເນາະ 7 ປີແລ້ວ 7 ປີ. ອ້າວ ລູກຕົວເອງກໍບໍ່ຮູ້ບາດນີ້. ຊິປະມານ 5 ປີ 6 ປີນີ້ ຂ້ອຍເບິ່ງເນາະ. ປີນີ້ແຫຼະເຂົ້າໂຮງຮຽນ. ມັນຈະເຂົ້າປີກາຍນີ້ ເຂົາບໍ່ໃຫ້ໂຮງຮຽນ. ແຂ້ວຫຼົ່ນແລ້ວບໍ່? ແຂ້ວຫຼົ່ນແລ້ວ ຫຼົ່ນແລ້ວ. ຍິງມຶງຢູ່ ຍິງແຂ້ວຢູ່. ແຂ້ວຍັງບໍ່ທັນໄດ້ຫຼົ່ນ ປະມານ 4-5 ປີນີ້ແຫຼະ ອັນນີ້ພີ່ນ້ອງເນາະ 5 ປີ 6 ປີ. ຕອນແມ່ລາວເສຍນັ້ນ ລາວຈັກປີແຫຼະ? ຍັງນ້ອຍ ຍັງບໍ່ຮອດຂວບບໍ່? ຍັງບໍ່ຮອດປີເນາະ. ແລ້ວອັນເມຍເຈົ້າເສຍໄປຈັກປີແລ້ວຊັ້ນ? ເພິ່ນບໍ່ໄດ້ 8 ປີ. 8 ປີແລ້ວ. ແມ່ຜູ້ນີ້ ແມ່ຜູ້ນີ້ເຖິງແລ້ວ. ໂອ້ຍ ກໍ 8 ປີ ມັນກໍ ອັນຜູ້ນີ້ກໍຊິ 8 ປີແລ້ວເນາະ. ບໍ່ແລ້ວ ແມ່ມັນຢູ່ນຳເຮົາ 8 ປີ. ອໍ ອັນຢູ່ນຳເຈົ້າ 8 ປີ. 2 ປີກໍບໍ່ ຍັງບໍ່ທັນຂວບຕົວນີ້. 6 ປີເນາະ ປະມານ 6 ປີເນາະ. ນ້ອງອອຍ ເອົ້າ ມື້ໜ້າລາວບ່າວຊິເອົາຂະໜົມມາໃຫ້ອີກເດີ. ມື້ນີ້ເມືອປະກ່ອນເດີ. ສະບາຍດີເນາະ. ບໍ່ໄດ້ມີຂະໜົມມາຕ້ອນຊ້ຳມື້ນີ້. ເອົ້າ ເອົາ ນ້ອງຍາຍ ອີຫຼ້າ ເອົ້າ ເຈົ້າມາພີ້ບໍ່? ບໍ່ລູກ. ເອົ້າ ເພິ່ນມາພີ້ ພີ່ນ້ອງ ນ້ອງຍາຍ. ເອົາ ລາວ ອັນພີ່ນ້ອງຢູ່ພີ້ບໍ່? ໂດຍ. ເຮືອນລາວຢູ່ໃສ ພີ່ນ້ອງລາວ? ເອົ້າ ພີ່ນ້ອງ ໂດກກົມອີກແລ້ວນີ້ກະເນາະ ພີ່ນ້ອງເນາະ. ມາເຫັນນ້ອງຍາຍເພິ່ນຢູ່ພີ້. ເຈົ້າມາຫຍັງລູກ? ວ່າເຈົ້າມາຫຍັງ? ອ້າວ ບໍ່ແມ່ນບໍ່? ບໍ່ແມ່ນ ບໍ່ແມ່ນ. ໂອ້ຍ ບໍ່ ຄືຄົນ ຄືຄົນ. ເຂົາກິນເຂົ້າໜົມນັ້ນ. ຂ້ອຍວ່ານ້ອງຍາຍບ້ານສະມູນພຸ້ນ ບໍ່ແມ່ນບໍ່? ບໍ່ແມ່ນ. ໂອ້ຍ ຂ້ອຍນຶກວ່ານ້ອງຍາຍເດ້ ເມື່ອກີ້ນີ້ ບໍ່ແມ່ນເນາະ. ຈຳຄົນຜິດແຫຼະພີ່ນ້ອງເອີຍ. ດຽວມື້ໜ້າຊິມາຫຼິ້ນນຳເພິ່ນໃໝ່ເດີຊະເດີ. ໂດຍ. ມື້ນີ້ໄປປະກ່ອນນ້ອງ. ສະບາຍດີ. ສະບາຍດີ. ໂອ້ ຄືກັນດີໆ ນ້ອງຍາຍນະ ອັນດຽວກັນໂລດ. ຄູ່ແຝດໄປຈັກ ນີ້ ຜູ້ນີ້ ອີ່ຫຼີ ນ້ອງຍາຍໄດ໋ ຄືອີ່ຫຼີໄດ໋ ເຂົ້າເບິ່ງໂລດໃນຄລິບຂ້ອຍເດີ. ຄິດວ່ານ້ອງຍາຍອີ່ຫຼີເມື່ອກີ້ນີ້ພີ່ນ້ອງ. ເອົ້າ ໂອເຄ ອັນ ພາກັນອັນມັດໄວ້ກ່ອນກໍໄດ້ເດີນ້ອງເດີ ອັນນັ້ນເດີເນາະ. ຊິອັນ ຢ້ານວ່າມີຫຍັງແກ່ໄປຕອນແລງ. ມື້ອື່ນຈັ່ງພາກັນເຮັດອີກພີ່ນ້ອງເນາະ. ສຳລັບມື້ນີ້ທາງບ່າວຈັນຂໍໂຕກ່ອນເນາະ. ຂອບຄຸນຂອບໃຈຫຼາຍໆ ສຳລັບກຽດຕິດຕາມເບິ່ງຊົມ. ໄປແລ້ວພີ່ນ້ອງ ຄລິບນີ້ສະບາຍດີ ສະຫວັດດີເດີເນາະ. ໄປພີ່ນ້ອງເອີຍ.